ຍຶດອີຣັກ ຍຶດອີຣັກໄດ້ ແຕ່ຍຶດໃຈຄົນບໍ່ໄດ້. ແມ່ນທອນ ອັນນີ້ແມ່ນເດີ. ດຽວຊິເວົ້າໃຫ້ຟັງເລື່ອງຫວຽດນາມເດີ. ເຂົາເຮັດແບບໃດ ຊິເວົ້າໃຫ້ຟັງນຳຫຼັງເດີ. ກ່ຽວກັບສົງຄາມເອເຊຍປາຊີຟິກ ເລື່ອງຫວຽດນາມກັບອາເມລິການີ້ ແມ່ນຍຸດທະສາດ. ຫວຽດນາມຢຸດເປັນ proxy ໃຫ້ໂຊວຽດ, ຢຸດເປັນ proxy ໃຫ້ຈີນແລ້ວ. ຫຼັງຈາກລວມຫວຽດນາມໄດ້, ລວມຊາດໄດ້ນະ, ຈະຄ່ອຍເວົ້າເນາະ ອັນນີ້ເນາະ, ຫຼືບໍ່ທັນມື້ນີ້ກໍມື້ໜ້າ. ແຕ່ຢາກເວົ້າວ່າ ອາເມລິກາບໍ່ມີທາງໝົດອາວຸດ, ອາເມລິກາບໍ່ມີທາງ. ໂດນັລ ທຣຳ ເປັນຄົນຄິດໄລ່, ລາວບໍ່ຄື ຈອດ ບຸຊ, ລາວບໍ່ຄື ໄບເດັນ. ລາວຄິດໄລ່ໃດ໋, ລາວໄລ່ວ່າກຸ້ມບໍ່ ຫຼືບໍ່ກຸ້ມ, ໄດ້ກຳໄລຫຼືບໍ່ໄດ້, ລາວເປັນພໍ່ຄ້າ. ຖ້າເອົາທະຫານໄປຕາຍແບບບຸກເຂົ້າໄປແລ້ວຊະນະ ແຕ່ວ່າຕາຍຫຼາຍ ຫຼືວ່າປົກຄອງບໍ່ໄດ້ ລາວຈະບໍ່ເຮັດ. ດັ່ງນັ້ນລາວຈະຕ້ອງທຳລາຍກອງທັບ ICG ນີ້ມັນລາບຄາບໄປ, ໃຫ້ມັນໝົດໄມ້ໝົດມື, ໃຫ້ມັນໝົດເງິນໝົດຄຳ, ແລ້ວປະຊາຊົນອີຣານຈະເຣໂວນເຕຂຶ້ນມາເອງ ແລະ ມັນຈະເກີດຄວາມແຕກແຍກພາຍໃນອີຣານຫຼັງຈາກຈົບສົງຄາມກັບອາເມລິກາ. ເຖິງແມ່ນວ່າບໍ່ຕອນນີ້ ອາເມລິກາບໍ່ຈຳເປັນໄປເຮັດ, ຄົນອີຣານເຂົາຈະປົດປ່ອຍເອງ, ເຂົາຈະສູ້ເອງ ໃນເມື່ອເຂົາເບື່ອ. ໃນເມື່ອເຂົາເຫັນວ່າ ອັນພວກຜ້າປົກຫົວນີ້ນະ ໄປບັງຄັບຄົນຢູ່ໃນປະເທດໃຫ້ປົກຫົວຄືມັນນີ້ນະ, ຄົນເບິດປະເທດນະ ພວກຜ້າປົກຫົວມີແຕ່ 15 ເປີເຊັນ. ອີກ 85 ເປີເຊັນ ເປັນຄົນທີ່ບໍ່ໄດ້ຜ້າປົກຫົວ, ເປັນຄົນສາສະໜາຕ່າງ, ເປັນຄົນເຜົ່າຕ່າງ, ແລ້ວມັນຊິຕາຍມາແທນຜ້າປົກຫົວນີ້ບໍ? ດັ່ງນັ້ນ ໂດນັລ ທຣຳ ຕ້ອງຄິດໄລ່, ຕ້ອງການກືນໃດ໋ພີ່ນ້ອງ, ຕ້ອງຄິດໄລ່ເລື່ອງນີ້ໃດ໋. ດັ່ງນັ້ນເຂົາຈຶ່ງບໍ່ເອົາທະຫານຂຶ້ນບົກເທື່ອ, ບໍ່ທັນຄຸ້ມຄ່າເທື່ອ, ເອົາໄວ້ໜູນເຈົ້າຊາຍປາລາວີທີຫຼັງ. ໃນເມື່ອເຈົ້າຊາຍປາລາວີປະກອບທະຫານຄົບ, ກອງກຳລັງຄົບ, ພ້ອມແລ້ວຈະປົກຄອງປະເທດ, ຕອນນັ້ນເຂົາຊ່ອຍ. ສະບາຍດີ ຣອນນີ ຣອນນີ, ຕອນນັ້ນເຂົາຊ່ອຍ. ດັ່ງນັ້ນ ໂດນັລ ທຣຳ ນີ້ຄິດໄລ່ເລື່ອງນີ້, ເຂົາໃຊ້ເວລາກະກຽມທະຫານພື້ນດິນ, ທະຫານຂອງຄົນອີຣານເອງ, ແລ້ວທະຫານທີ່ສະຫວາມິພັກເອງ. ພີ່ນ້ອງຕ້ອງຄິດຈັ່ງຊີ້, ອັນພວກຍິງດ້ວຍຈະຫຼວດມານະ ອາດຈະບໍ່ຫຼາຍ. ອັນຄົນອີຣານເກັບທະຫານນັ້ນ ອາດຈະເກັບທະຫານເພື່ອປົດປ່ອຍ, ເພື່ອຍຶດອຳນາດເດ້. ມັນເປັນແຜນຊ້ອນແຜນເດ້. ເຫັນບໍ່ລະ? ເປັນແຜນຊ້ອນແຜນເດ້. ເກັບທະຫານມາຫຼາຍໆ ແລ້ວຍຶດອຳນາດ, ປ່ຽນແປງລະບອບການປົກຄອງ. ເປັນແຜນອີກແຜນໜຶ່ງ, ເປັນເງິນອີກອັນໜຶ່ງ. ຖ້າຜູ້ໃດຍຶດອຳນາດໄດ້ເງິນຫຼາຍລ້ານ ແລະກໍໄດ້ສາຍສຳພັນທີ່ດີກັບອາເມລິກາ. ແບບດຽວອີນາຍ ຣອດຣິເກສ ຢູ່ເວເນຊູເອລາ, ຍຶດອຳນາດປຶບ, ທະຫານເຂົ້າຂ້າງ, ເອົາເງິນມາຈ່າຍດີ, ຍົກຊັ້ນຍົກລືບຂຶ້ນ, ເງິນເດືອນຄ່າຂາຍນ້ຳມັນ ເອົາມາເປັນເງິນເດືອນຂອງນາຍພົນນາຍພັນ ຂອງທະຫານ, ມີຢູ່ມີກິນ, ກິນດີ. ງຽບ, ເວເນຊູເອລາງຽບໄປ. ແຕ່ອີຣານມັນຍາກຢູ່ບ່ອນໃດ? ຍາກບ່ອນວ່າພວກເອັກສະຕຣະມິດ ຫົວຮຸນແຮງ, ພວກຫົວຮຸນແຮງນີ້ຕ້ອງເດັດຫົວມັນກ່ອນ. ໂດນັລ ທຣຳ ກັບອິດສະຣາແອນເດັດຫົວມັນໄປ 40-50 ຄົນຫົວໜ້າ. ພວກໂຄໄມນີ ພວກອາຍາໂຕລາ ເດັດຫົວມັນ. ດຽວນີ້ລູກນ້ອງມັນຜິດກັນ, ໃຫ້ທະຫານກອງທັບກັບທະຫານ ICG ນີ້ຟາດກັນເອງ. ເປັນແຜນການອັນສະຫຼາດລ້ຳເລີດ, ເປັນແຜນການທີ່ດຶງຊາອຸເຂົ້າມາ, ດຶງອີຢິບເຂົ້າມາ, ດຶງຊາດຕ່າງໆເຂົ້າມາ ເປັນພັນທະມິດ, ເປັນແນວຮ່ວມ. ແລະອີກ 14 ປະເທດ, ອີກ 23 ປະເທດ, ອີກ 42 ປະເທດ ຈະເຂົ້າມາທີຫຼັງ. ຟັງເອົາເດີ, ຖ້າເບິ່ງເອົາເດີພີ່ນ້ອງ ຈະເຫັນ. ອັນນີ້ແມ່ນເຖິງເຈົ້າຝຣັ່ງຈະບໍ່ມັກອາເມລິກາ ກໍເປັນເລື່ອງຂອງເຈົ້າ. ແຕ່ຖ້າເຈົ້າແກ່ໄປຍາວ, ຝຣັ່ງເສດຈະຈ່າຍລາຄາແພງທີ່ສຸດ. ໃນຕອນນີ້ພວກອາຣັບຢູ່ໃນຝຣັ່ງເສດນັ້ນ ກໍ່ຄະດີ ກໍ່ອາຊະຍາກອນຫຼາຍຂຶ້ນ. ບໍ່ໄດ້ຟັງຝຣັ່ງແລ້ວ, ບໍ່ໄດ້ຟັງລັດຖະບານ, ບໍ່ໄດ້ເກງໃຈລັດຖະບານຝຣັ່ງແລ້ວ. ສ້າງບັນຫາຢູ່ໃນຝຣັ່ງເສດເອງ, ເກີດຢູ່ໃນຝຣັ່ງ, ແຕ່ສ້າງບັນຫາໃຫ້ຝຣັ່ງເສດ. ອັນນີ້ລະວັງ. ໄສ້ໃນທ້ອງຊິກັບເກີດເປັນໜອນ. ຄົນຝຣັ່ງເສດທີ່ແຕກແຍກກັນ ເໝືອນດັ່ງສະໄໝສົງຄາມໂລກຄັ້ງທີສອງ ເຄິ່ງປະເທດໄປເປັນຮິດເລີ. ເຫັນບໍ່ລະ? ເຄິ່ງປະເທດມາເປັນໂລກເສລີ ມາເປັນ ເຂົາຮ້ອງວ່າ ຊາກ ເດີ ໂກລ. ອີກເຄິ່ງປະເທດໄປເປັນເປແຕງ. ນີ້ຝຣັ່ງແຕກແຍກກັນ ໄປເຂົ້າກັບເຢຍລະມັນ ຫັກຫຼັງເດີໂກນ. ເດີໂກນຕ້ອງຊັດເຊພະເນຈອນໜີໄປອັງກິດ ແລ້ວມາອາເມລິກາຂໍຄວາມຊ່ວຍເຫຼືອ. ພີ່ນ້ອງຕ້ອງເບິ່ງຄືນ ຕ້ອງເບິ່ງຄືນ. ການເມືອງຝຣັ່ງເຮົາຕ້ອງອ່ານ. ສະບາຍດີເພັງ. ຂອບໃຈຫຼາຍໆເດີ ຂອບໃຈນຳເພັງເດີ. ດັ່ງນັ້ນພີ່ນ້ອງ ເລື່ອງນີ້ອາເມລິກາເຂົາສຶກສາປະຫວັດສາດ ເຂົາເກີດທີຫຼັງຝຣັ່ງເສດ ເຂົາເກີດທີຫຼັງອັງກິດ ແຕ່ເຂົາເອົາຊະນະອັງກິດໄດ້ ເຂົາເອົາຊະນະຝຣັ່ງເສດໄດ້ ເຂົາເອົາຊະນະເຢຍລະມັນໄດ້ ເຂົາເອົາຊະນະຍີ່ປຸ່ນໄດ້. ເຈົ້າຕ້ອງເບິ່ງເດ້. ເຈົ້າຊິວ່າ ໂອ້ ຫວຽດນາມພ່າຍແພ້. ຫວຽດນາມພ່າຍແພ້ແນວໃດ? ຫວຽດນາມມາເປັນລູກນ້ອງອາເມລິກາແລ້ວ ແພ້ຫຼືຊະນະ ເຈົ້າເບິ່ງເອົາ. ໃນສະໜາມລົບຂ້ອຍຈະຖອຍອອກໄປ ເພື່ອເອົາຊະນະທີຫຼັງ. ດຽວນີ້ຂ້ອຍເອົາຊະນະແລ້ວ ເສດຖະກິດການເມືອງຂ້ອຍຊະນະແລ້ວ ອາເມລິກາຊະນະແລ້ວ. ອັນໄປລົບໄປຂ້າໄປແກງມັນບໍ່ຊະນະ ແຕ່ຖອຍອອກມາແລ້ວມັນຊະນະ. ເຫັນບໍ່? ໃຫ້ເບິ່ງເອົາ. ດຽວນີ້ສັດຕູແທ້ໆນັ້ນນະ ມັນກາຍເປັນຈີນ. ຖ້າຈີນຈະປະເຊີນໜ້າກັບອາເມລິກາ ເຮົາກໍຈະດີໃຈ. ເຮົາຈະດີໃຈວ່າ ຖ້າເກີດເສິກອາເມລິກາກັບຈີນນີ້ ເຮົາຊິດີໃຈ. ເປັນຫຍັງ? ເພາະວ່າບັນຫາທີ່ເຮັດໃຫ້ເຮົາຢູ່ໃນພູມິພາກເອເຊຍ ທີ່ເຮັດໃຫ້ຄົນລາວແຕກແຍກກັນ ເຮັດໃຫ້ຄົນລາວຖືກກົດຂີ່ຂົ່ມເຫງນີ້ ເຮັດໃຫ້ຄົນລາວມີບັນຫາການເມືອງຢູ່ພາຍໃນປະເທດ ບໍ່ແມ່ນຈາກອາເມລິກາເດ້. ຂອບໃຈເດີເພັງເດີ. ບໍ່ແມ່ນຈາກອາເມລິກາ, ຈາກຈີນ, ຈາກໂຊວຽດ, ຈາກຣັດເຊຍ, ຈາກຫວຽດນາມ. ພວກເຮົາມີປະເທດບໍ່ສະຫງົບຫັ້ນນະ ມາຈາກພວກນີ້. ບໍ່ແມ່ນອາເມລິກາມາເຮັດໃຫ້ເຮົາຜິດກັນ, ບໍ່ແມ່ນ. ແລະບໍ່ແມ່ນຄົນອາເມລິກາມາເຂັ່ນຂ້າເຮົາ, ບໍ່ແມ່ນ. ແລະບໍ່ແມ່ນຄົນອາເມລິກາມາລັກເອົາໄມ້, ລັກເອົາບໍ່ແຮ່ເຮົາ, ບໍ່ແມ່ນ. ອາເມລິກາບໍ່ໄດ້ມາປຸ້ນເຮົາໃດ໋, ອາເມລິກາມາຊ່ອຍເຮົາ, ບໍ່ເຄີຍມາເອົາຂອງເຮົາໃດ໋. ໃນລະບອບກ່ອນ ແລະລະບອບຫຼັງກໍບໍ່ເຄີຍມາເອົາ. ໄຟໄໝ້ເມືອງທ່າແຂກບໍ? ໄໝ້ໂລດ. ຂອງເຈັກຂອງແກວໃຫ້ມັນໄໝ້ໂລດ. ສາທຸ ໄໝ້ຫຼາຍກວ່ານີ້. ຄັນບໍ່ໄໝ້ກໍໃຫ້ຈຸດເອົາເດີ. ມັນບໍ່ໄໝ້ກໍຈຸດເອົາ. ຈຸດໃສ່ພວກໂຈນປຸ້ນຊາດ, ຈຸດເອົາໂລດ. ນີ້ ຖ້າຄົນລາວຕື່ນນະ ແທນທີ່ຊິກິນຢາບ້າເປັນບ້າເປັນງົວ, ເສຍໃຈແລ້ວໄປກິນຢາບ້າ, ເສຍໃຈແລ້ວໄປຂ້າໂຕຕາຍ, ເສຍໃຈແລ້ວໄປກິນເຫຼົ້ານະ, ເສຍໃຈແລ້ວຟານມັນໂລດ, ຟັນມັນໂລດ, ຕ້ານມັນໂລດ. ຕ້ານມັນໂລດ. ຕ້ານພວກທີ່ມາປຸ້ນຊາດ. ຜົນປະໂຫຍດບັກທອງລຸນ, ຜົນປະໂຫຍດບັກທອງໄຊ, ຜົນປະໂຫຍດບັກອຸ່ນເດືອກ, ຜົນປະໂຫຍດບັກອາແປະ. ເຮົາຈັດການ. ອາເມລິກາບໍ່ໄດ້ມາປຸ້ນ, ມັນກໍຍັງຫາວ່າປຸ້ນ. ອາເມລິກາບໍ່ໄດ້ເຄີຍມາຂຸດເອົາບໍ່ແຮ່ໃນລາວຈັກເທື່ອ, ບໍ່ເຄີຍມາຕັດໄມ້ໃນລາວຈັກເທື່ອ. ມັນຍັງກ່າວຫາພີ່ນ້ອງປາກປາແດກ, ປາກເນົ່າບັກທອງລຸນ, ປາກເນົ່າບັກສອນໄຊ. ພວກປາກເໝັນທັງນັ້ນ ພວກນີ້ນະພີ່ນ້ອງ. ແລ້ວມັນ ອັນນັ້ນ ໃຫ້ຕັ້ງຫົວໜ້າສານ, ເຈົ້າເບິ່ງຫົວໜ້າສານແດ່. ຮຽນມາແຕ່ໃສຫົວໜ້າສານ? ເຈົ້າເບິ່ງ ປກສ ແດ່ ຮຽນມາແຕ່ໃສ? ເກີບແຕະ ເກີບຕີນລົດ. ບໍ່ຄືເຈົ້າຄືນາຍອີ່ຫຍັງ, ຄືມາແຕ່ປ່າແຕ່ດົງ. ມາຈັບຄົນໄປຕັດສິນ, ຈັບປາສ້ອຍ ຈັບປາຊິວໄປຕັດສິນ, ປະຫານຊີວິດຕະຫຼອດຊີວິດ. ຈັບພະນັກງານທີ່ທຸກຍາກ, ຂ້າພະເຈົ້າຍັງເຫັນໜ້າແລ້ວຂ້າພະເຈົ້າສົງສານເຂົາຊ້ຳ. ແມ່ນຢູ່ເຂົາກິນເງິນນະ, ແຕ່ຂ້າພະເຈົ້າຍັງສົງສານເຂົາຊ້ຳ, ເພາະວ່າເຂົາບໍ່ກຸ້ມຄອບຄົວເຂົາ. ຕອນຂ້າພະເຈົ້າຢູ່ເປັນພະນັກງານ, ເປັນຫົວໜ້າພະແນກ, ເປັນຮອງຫົວໜ້າພະແນກ, ເປັນຫົວໜ້າໃນຫ້ອງຜ່າຕັດ, ຂ້າພະເຈົ້າບໍ່ມີເງິນກິນ, ແຕ່ຂ້າພະເຈົ້າລັກບໍ່ເປັນພີ່ນ້ອງ. ຂ້າພະເຈົ້າເປັນກວນຫຼີ, ກວນຫຼີແມ່ນໂອເດໄດ໋ພີ່ນ້ອງ, ເປັນກົກຕາບໄດ໋, ເປັນຜູ້ເບີກເງິນເດ້ ຂ້າພະເຈົ້າເປັນຜູ້ເບີກເງິນເດ້ ເງິນນີ້ເປັນກະເປົາ ກະເປົາຂ້າພະເຈົ້າເອົາມາເບີກ ແຕ່ຂ້າພະເຈົ້າລັກບໍ່ເປັນ ແຕ່ຂ້າພະເຈົ້າບໍ່ມີເງິນເດືອນພີ່ນ້ອງ ເງິນເດືອນຂອງຂ້າພະເຈົ້າສູງສຸດ 120 ກີບ 120 ກີບເດ້ ຕາຍທຸກຕາຍຍາກ ຕາຍອຶດຕາຍຢາກ ແຕ່ຂ້າພະເຈົ້າລັກບໍ່ເປັນ ເກີດມາເປັນຄົນຊື່ສັດລັກບໍ່ເປັນພີ່ນ້ອງ ຄັນໂລບຄັນຫຼາຍຂ້າພະເຈົ້າກໍລວຍແຫຼະ ຂ້າພະເຈົ້າລັກບໍ່ເປັນ ແຕ່ມັນກໍບໍ່ໃຫ້ເງິນອີກ ມັນບໍ່ໃຫ້ເງິນເດ້ ເພັດຕາຫວ່າງ ນີ້ແຫຼະ ດັ່ງນັ້ນ ມັນເປັນການ ເຂົາຮ້ອງວ່າສ້າງພາບສ້າງລະຄອນຊື່ໆ ນ້ອງທະນະພອນ. ມັນຊິເຮັດເຜົາ ມັນຢາກເຜົາເອງກໍເລື່ອງຂອງມັນ ແຕ່ວ່າເຜົາໂລດ. ຂ້າພະເຈົ້າບອກວ່າ ຄັນຂອງແກວຂອງເຈັກ ຂອງຕ່າງຊາດທີ່ບໍ່ດີນະ ເຜົາໂລດຄົນລາວເອີຍ. ພວກເຈົ້າຕາຍອຶດຕາຍຢາກພໍແຮງແລ້ວ ພວກເຈົ້າເຈັບ ພວກເຈົ້າປວດພໍແຮງແລ້ວ ແລະຊິເຫັນຕ່າງຊາດມາສະເຫວີຍສຸກນີ້ນະ ເຜົາມັນເລີຍ ແມ່ມັນເລີຍ ຢ່າຊິເອົາເມືອມ້ຽນ ຂອງແກວຂອງເຈັກນີ້ນະ. ອາເມລິກາມັນໄດ້ເຮັດຫຍັງເຈົ້າ? ເຈົ້າກໍຍັງຊັງມັນ ເຂົາບອກໃຫ້ຊັງເຈົ້າຍັງຊັງ ແລ້ວເຈົ້າຄິດໃສ່ກັນເບິ່ງດູ ໄປນອນຄິດເບິ່ງດູ ອາເມລິກາມາລັກເອົາໄມ້ເຈົ້າຈັກທ່ອນດຽວນີ້ນະ? ລັກເອົາໄມ້ເຈົ້າຈັກທ່ອນອາເມລິກາ? ມີບໍ່ ເຂົາມາລັກເອົານະ? ຄັນອາເມລິກາມາເອົານະ ປະໂຕ ເຮົາລວຍແລ້ວ ເຮົາລວຍແລ້ວ. ແມ່ນມັນເອງ ຫົວໜ້າໂຈນກໍແມ່ນໃຜ? ບັກສອນໄຊ ຄອບຄົວຄຳໄຕນັ້ນລະຫົວໜ້າໂຈນ. ຄັນຈັບໂຈນພວກນີ້ນະ ຈັບບັກສອນໄຊປະຫານຊີວິດ ຂ້າພະເຈົ້າບໍ່ຈົ່ມພໍຄວາມ. ຈັບລູກຫຼານບັກສອນໄຊປະຫານຊີວິດ ຂ້າພະເຈົ້າກໍບໍ່ຈົ່ມພໍຄວາມ. ຈັບບັກທອງລຸນ ຈັບລູກເຂີຍບັກທອງລຸນ ຈັບບັກທອງລຸນໄປປະຫານຊີວິດ ຂ້າພະເຈົ້າກໍບໍ່ຈົ່ມພໍຄວາມ ເພາະອັນນີ້ແມ່ນໂຈນຕົວຈິງ. ສ້າງລະບອບໂຈນກໍແມ່ນພວກນີ້ ສ້າງເປັນຜະເດັດການກໍແມ່ນພວກນີ້ ສ້າງໜີ້ກໍແມ່ນພວກນີ້ ສ້າງໂສເພນີແມ່ຈ້າງກໍແມ່ນພວກນີ້ ເຮັດປະເທດລາວເປັນທາດກໍແມ່ນພວກນີ້ ຄ້າມະນຸດກໍແມ່ນພວກນີ້ ຄ້າຢາບ້າກໍແມ່ນພວກນີ້ ຜະລິດຢາບ້າກໍແມ່ນພວກນີ້. ອັນນີ້ມັນໂຈນນຳເບີໜຶ່ງ ມັນເປັນນຳເບີໜຶ່ງຂອງປະເທດລາວນັ້ນລະ ມັນໂຈນ. ດັ່ງນັ້ນພີ່ນ້ອງ ໃຫ້ພວກທ່ານເຂົ້າໃຈໂລດທີ່ຂ້າພະເຈົ້າເວົ້ານີ້ນະ ໄປສຶກສາ ພວກທີ່ຈັບໄປນັ້ນ ມັນເປັນປາຊິວປາສ້ອຍ ປາໃຫຍ່ທີ່ມັນກິນນັ້ນບໍ່ຈັບ. ຄັນໂຕຂີ້ກະເດືອນ ໄປຈັບຂີ້ກະເດືອນມາເປັນຕົວຢ່າງວ່າມັນຂີ້ລັກ ຈັບບົ້ງກືມາວ່າມັນຂີ້ລັກກິນເຫັດ ຈັບຂີ້ກະເດືອນມາວ່າມັນເປັນໂທດ ບໍ່ມີຄວາມໝາຍ ບໍ່ມີຄວາມໝາຍ ມັນບໍ່ມີປະໂຫຍດຫຍັງ. ຈັບບັກທອງລຸນບໍ ຈັບບັກສອນໄຊບໍ ຕະກຸນນີ້ນະ ມັນຂີ້ລັກຫັ້ນນະ ມັນປຸ້ນຊາດ ມັນຮັ່ງມັນມີ ມັນລ່ຳມັນລວຍ. ພວກຖືເກີບຕິດລົດມາລ່ຳລວຍນີ້ ຈັບ ພີ່ນ້ອງ ອັນນີ້ຂ້າພະເຈົ້າຈຶ່ງຊິເຊື່ອ ຂ້າພະເຈົ້າຈຶ່ງຊິວ່າຖືກ. ອັນຈັບຫຼິ້ນລະຄອນ ຈັບໂຈນເລັກໂຈນນ້ອຍນະ ບໍ່ມີຄວາມໝາຍ ເພາະຂ້າພະເຈົ້າເຄີຍຢູ່ມາ 5 ປີນຳພວກນີ້ ນຳຄອມມິວນິດນີ້ ຂ້າພະເຈົ້າຢູ່ມາ 5 ປີ ຮູ້ຈັກມັນດີເບິດ ພີ່ນ້ອງ ລຸງນັ້ນລຸງນີ້ນະ ຮູ້ຈັກມັນເບິດ ບໍ່ມີຫຍັງ. ພວກມັນນີ້ປຸ້ນຊາດ ຂາຍແຜ່ນດິນ ເຂັ່ນຂ້າຄົນລາວ ເປັນຄາດຕະກອນ ອາຊະຍາກອນສົງຄາມ ອາຊະຍາກອນມະນຸດສະທຳ ແມ່ນພວກລາວແດງ. ຂ້າຄົນທຳມະດາ ຮອດພະເຈົ້າຟ້າມະຫາຊີວິດ ດັບໄປເຄິ່ງປະເທດ. ປັນຍາຊົນຕ້ອງແຕກໜີຈາກແຜ່ນດິນ ເຮັດໃຫ້ລາວຕົກຕ່ຳຄູ່ມື້ນີ້ ຂາດບຸກຄະລາກອນ ກະຍ້ອນພວກລັດທິຄອມມິວນິດລາວແດງນີ້ແຫຼະ. ພຣັອກຊີຂອງຣັດເຊຍ ພຣັອກຊີຂອງຈີນ ພຣັອກຊີຂອງໂຊວຽດ ພວກນີ້ກໍເປັນໝາພານຄືຂ້າພະເຈົ້າເວົ້ານັ້ນແຫຼະ. ສະບາຍດີເບິດທຸກທ່ານເດີ. ບາດນີ້ພີ່ນ້ອງ ເລື່ອງທີ່ມັນເກີດຂຶ້ນ ຄົນລາວໃນປະເທດຕອນນີ້ເຂົາເກີດໃໝ່ໃຫຍ່ລຸນ ເຂົາບໍ່ຮູ້ຈັກ ເຂົາປຶກເລີຍພີ່ນ້ອງ ມືດຕຶບເລີຍພີ່ນ້ອງ. ຂ້າພະເຈົ້າຮູ້ວ່າເຂົາມືດຕຶບ ແຕ່ຂ້າພະເຈົ້າຜູ້ເຫັນໂລກກວ້າງນີ້ ໄປມາເບິດແລ້ວນີ້ນະ ເຄີຍຢູ່ມາເບິດແລ້ວນີ້ນະ ໃນລະບອບຄອມມິວນິດກໍຢູ່ມາ 5 ປີ ຈົນລູກຕາຍສາມຄົນ ພໍ່ອີກຄົນໜຶ່ງກໍຍ້ອນຄອມມິວນິດ. ມາຢູ່ໃນໂລກເສລີນີ້ກໍ 40 ປີແລ້ວນີ້ນະ 40 ປີພໍດີແລ້ວນີ້. ຂ້າພະເຈົ້າຮູ້ໂລກທັງໝົດໂລກ.